ນີ້ຂຶ້ນມາຮອດ8 ຫຼັກແລ້ວ. ດຽວນີ້ດິນເຈື່ອນລົງມາ ແລ້ວກໍລົດຕາຍຄາຢູ່ຫັ້ນ. ໄດ້ລໍຖ້າເຂົາເຈົ້າມາເອົາລົດອອກກ່ອນ ຈຶ່ງຈະໄດ້ຂຶ້ນໄປໄດ້. ນີ້ແຫຼະພູເກົ້າຫຼັກ. ຖ້າບໍ່ເຄີຍມາແລ້ວເບິ່ງໄວ້ໂລດ. ບັດນີ້ບໍ່ໃຫ້ໃຜຕົວະແລ້ວບັດນີ້ນະ. ໄດ້ຍິນແຕ່ຊື່ ບັດນີ້ມາຮອດແລ້ວບັດນີ້. ຄວາມສູງ ຄວາມຊັນ ຄວາມອັນຕະລາຍ ຢູ່ໃນນີ້ໝົດ. ອັນນີ້ມັນ ໂຄ້ງທີ່ວ່າອັນຕະລາຍທີ່ສຸດຂອງພູເກົ້າຫຼັກ. ດຽວເປັນຫຼັກທີເກົ້າ ແລ້ວຈະຂຶ້ນມານີ້ໂຄ້ງ ແລ້ວດຽວນີ້ເພິ່ນກຳລັງຕຽມທາງ ບໍ່ໃຫ້ລົດຂຶ້ນ ບໍ່ໃຫ້ລົດລົງ. ຢຸດຊະກ່ອນ. ອັນຕະລາຍທີ່ສຸດ. ຖ້າລົດດາມລົງມາຈຶ່ງຄ່ອຍຂຶ້ນໄດ້. ເພິ່ນມີເຈົ້າໜ້າທີ່ກີດກັ້ນໄວ້ ສັນຍານໃຫ້ຂຶ້ນໄດ້ ເພິ່ນຈຶ່ງບອກ. ໂຄ້ງສຸດທ້າຍ ໂຄ້ງອັນຕະລາຍ ທີ່ຈະຂຶ້ນສູ່ຈອມພູເກົ້າຫຼັກ. ນີ້ກຳລັງສ້ອມແປງນີ້ ໄດ້ຢຸດຊົ່ວຄາວກ່ອນ ສ້ອມແປງ. ໂອເຄ.